ສະຫວັດດີຄັບ ສະບາຍດີພີ່ນ້ອງ ສະຫວັດດີຄັບຜົມ ສະບາຍດີບ່າວກ້ວຍ ສະບາຍດີ. ມື້ນີ້ກໍຢູ່ກັບໜຸ່ມລາວສອງຄົນພີ່ນ້ອງ ກໍຄືມື້ນີ້ນີ້ ບ່າວເຕພົນມີເລື່ອງລາວຢາກມາສອບຖາມ ຫຼືວ່າມາຄຸຍກັບນ້ອງເພິ່ນເນາະ ກໍຄືເພິ່ນນີ້ໄດ້ຮູ້ຈັກກັບບ່າວເຕພົນນີ້ກໍທາງໂລກອອນລາຍເນາະ ແມ່ນ ຄືເພິ່ນນີ້ເດີນທາງມາປະເທດໄທໄດ້ 3 ເດືອນພີ່ນ້ອງ ກໍມື້ນີ້ກໍຖືໂອກາດພານ້ອງເພິ່ນມາຫາຍ່າງຫຼິ້ນແຖວສະຫຍາມເນາະ ເພິ່ນກໍຢາກມາເຫັນຄວາມຈະເລີນ ເພິ່ນວ່າ ກໍຄືຢາກຊິມາຖາມນະວ່າ ຕັດສິນໃຈມາກຸງເທບນີ້ ບໍ່ເຄີຍເຂົ້າມາເລີຍ ແບບຈັ່ງໃດຄືມາຖືກຈັ່ງຊີ້ນະ? ບໍ່ເຄີຍເຂົ້າມາ ແລ້ວກະມັນມີ FC ນີ້ແຫຼະ FC ຝັ່ງໄທນີ້ແຫຼະ ທີ່ພາບ່າວກ້ວຍມາເນາະ ເພາະວ່າເຮົານະກະຄືວ່າເຮົາເຮັດຄລິບຢູ່ແລ້ວເນາະ ພໍໄດ້ມີ ຄົນຮູ້ຈັກ FC ຄົນຮູ້ຈັກນີ້ແຫຼະເນາະ ກໍນັບຖືກັນເປັນພີ່ເປັນນ້ອງ ເພາະວ່າໄທກັບລາວກໍເວົ້າກໍຄືແບບພາສາດຽວກັນນະ ເວົ້າງ່າຍໆເນາະ ກໍບໍ່ແຕກຕ່າງຫຍັງຫຼາຍດອກ ກໍເລີຍເຮັດໃຫ້ຮູ້ຈັກກັນ ເພິ່ນກໍເລີຍໄປຮັບບ່າວກ້ວຍຈາກ ຕມ ມຸກດາຫານ ສະຫວັນນະເຂດເນາະ ຈົນມາຮອດກຸງເທບນີ້ແຫຼະທຸກຄົນເນາະ. ເວົ້າງ່າຍໆກໍຄືແບບຮູ້ຈັກກັນທາງໂລກອອນລາຍ ແມ່ນ ແລ້ວເຈົ້າກໍໄວ້ເນື້ອເຊື່ອໃຈເພິ່ນ ແມ່ນ ເພິ່ນກໍໄປຮັບໂດຍແບບບໍ່ໄດ້ສະໜິດ ແບບວ່າຮູ້ຈັກກັນ ແມ່ນ ແຕ່ວ່າຮູ້ຈັກກັນໃນໂລກອອນລາຍ ຮູ້ຈັກກັນໃນໂລກອອນລາຍນີ້ແຫຼະ ເພາະວ່າເພິ່ນເຄີຍຂ້າມໄປລາວ ເຄີຍໄປຫຼິ້ນ ແລ້ວເຮົາກໍພາເພິ່ນໄປ ກໍຄືເວົ້າງ່າຍໆ ຊົນນະບົດແຖວນັ້ນ ເວົ້າງ່າຍໆກໍເຄີຍໄປຫາບ່າວກ້ວຍຮອດບ້ານແລ້ວ ແມ່ນ ເຄີຍໄປຢູ່ ເຄີຍໄປ ແລ້ວກໍຕອນເພິ່ນໄປຮັບນີ້ ຍອມຮັບນ້ຳໃຈຂອງຄົນໄທເດ້ທຸກຄົນເນາະ ເພາະວ່ານ້ຳໃຈດີຂະໜາດ ກໍຄືເພິ່ນຮັບບ່າວກ້ວຍມາຈາກ ຕມ ມຸກດາຫານ ຈົນມາຮອດກຸງເທບ ບໍ່ໄດ້ເສຍເງິນຈັກກີບເລີຍເນາະ ອັນນີ້ນ້ຳໃຈດີແຮງເນາະທຸກຄົນ. ເພິ່ນເອົາລົດສ່ວນຕົວໄປຮັບບໍ່? ແມ່ນ ລົດສ່ວນໂຕ ກໍຄືຄ່ານ້ຳໝອກນ້ຳມັນ ຄ່າໃຊ້ຈ່າຍອີ່ຫຍັງ ກໍຄືຢູ່ກັບເພິ່ນໝົດເລີຍເນາະ ເພິ່ນບໍ່ໃຫ້ບ່າວກ້ວຍອອກຈັກກີບ ເພາະວ່າຊ່ວງທີ່ບ່າວກ້ວຍມານະ ມີເງິນຕິດໂຕຢູ່ປະມານ 4,000 ກວ່ານີ້ແຫຼະ ປະມານ 4,200 ນີ້ແຫຼະເນາະ ປະມານນັ້ນແຫຼະທຸກຄົນ ຄືບໍ່ໄດ້ເສຍຄ່າລົດຄ່າຫຍັງຈັກກີບເລີຍເນາະ ຈັກບາດເລີຍທຸກຄົນ. ອັນຄວາມໝາຍຄວາມຫວັງນີ້ກໍຄືຊິມາຫາງານເຮັດ. ແມ່ນ ຊິມາຫາງານເຮັດນີ້ແຫຼະ. ບໍ່ເຄີຍມາຈັກເທື່ອ. ບໍ່ເຄີຍມາ ອັນນີ້ເປັນຄັ້ງແລກ. ອາຍຸຕອນນີ້ 27 ປີ. 27 ປີແລ້ວ. ແລ້ວຄິດຈັ່ງໃດຈະຢາກມາ ອາຍຸມັນຊິຮອດ 30 ແລ້ວ ແຕ່ເກົ່າ ແຕ່ກ່ອນນີ້ຄົນອາຍຸ 17 18 ເຂົາກໍມາແລ້ວເດ້. ເຮົາກໍຄິດວ່າອາຍຸມັນກໍບໍ່ສຳຄັນຫຍັງດອກໄປ ທີ່ແທ້ແລ້ວອາຍຸເຮົາກໍບໍ່ຮອດ 27 ດອກ ແຕ່ວ່າດ້ວຍຄວາມທີ່ວ່າ ຊິວ່າຈັ່ງໃດ ມັນຜິດວັນເດືອນປີເກີດຫັ້ນນະ ເຮົາຈົດໃນປຶ້ມ. ເອົາງ່າຍໆ ເອົາງ່າຍໆກໍຄືພໍ່ແມ່ເຮົາເພິ່ນອາດຈະຈົດຄາດເຄື່ອນ ແບບເພິ່ນຄິດບໍ່ອອກ ເພິ່ນກໍຕັ້ງເອົາເອງ ຄິດເອົາເອງ. ເພາະວ່າສະໄໝກ່ອນມັນ ຊິວ່າຈັ່ງໃດ ຄົນສະໄໝກ່ອນເຂົາບໍ່ໄດ້ຮຽນສ່ວນຫຼາຍເນາະ. ເອົາງ່າຍໆກໍຄືຍັງຂາດຄວາມຮູ້ ແມ່ນ ວ່າຊັ້ນເນາະ. ແມ່ນ ແລ້ວກໍ ເພິ່ນຊິບໍ່ໄດ້ ເດົາເອົາ ເອີ ບໍ່ໄດ້ຄິດ ບໍ່ໄດ້ຂຽນຄືເຮົາເດ້ ເພິ່ນຊິເດົາເອົາວ່າປີນີ້ນະ ທາງເຮົາຢູ່ໃສ ຜ່ານມາຈັກປີຈັກປີແລ້ວ. ສົມມຸດວ່ານາຍບ້ານຖາມວ່າລູກເຈົ້າເກີດມື້ໃດ ເກີດມື້ນີ້ ເພິ່ນກໍຊິໄລ່ວ່າເຮັດທາງໄຮ່ຢູ່ພຸ້ນນະຈັກປີ ເກີດປີນັ້ນແຫຼະ ແລ້ວກໍໄລ່ມາ ໄລ່ມາແບບນັ້ນເດ້. ເອີ ທີ່ໄດ້ຍິນຜູ້ໃຫຍ່ທາງບ້ານເຮົາ ກໍຄືພີ່ນ້ອງຝັ່ງໄທຕ້ອງເຂົ້າໃຈກ່ອນເນາະວ່າ ທາງລາວເຮົາເນາະ ເກີດນີ້ເພິ່ນບໍ່ໄດ້ແຈ້ງເກີດຄືທາງໄທ. ແມ່ນໆໆ ທາງໄທນີ້ເກີດປຸບກໍຊິມີແຈ້ງເກີດຈາກໂຮງບານນະ ມັນກໍຊິມີບັນທຶກການເກີດການຫຍັງ ມັນກໍຊິ ຂໍ້ມູນມັນກໍຊິຕົງເປະ. ແຕ່ວ່າບ້ານເຮົາໃນບ້ານນອກໃນເຂດຊົນນະບົດນີ້ກໍ ມັນຊິບໍ່ເປັນແນວນັ້ນເດ້ພີ່ນ້ອງເນາະ. ແມ່ນ ກໍຄືບ້ານບ່າວກ້ວຍນີ້ ຈາກມຸກດາຫານໄປຮອດບ້ານນີ້ປະມານຈັກກິໂລ? ຈັກ 200 ກວ່າ 200 ກວ່າກິໂລນະພີ່ນ້ອງນະ. 200 ກວ່າ. ຄືບ່າວເຕພົນນີ້ຈາກມຸກດາຫານໄປນີ້ 80 90 ໂລ ປະມານນີ້ 80 ກວ່າໆນີ້ພີ່ນ້ອງນະ ກໍນັ່ງລົດບໍ່ຮອດຊົ່ວໂມງເນາະ. ທີນີ້ແບບວ່າຕັດສິນໃຈມາປະເທດໄທ ບາດນີ້ຢາກມາຫາງານເຮັດ ພໍໄດ້ມາປະເທດໄທແລ້ວເປັນຈັ່ງໃດບາດນີ້? ໄດ້ເຫັນຄົນໄທເພິ່ນນິໄສໃຈຄໍເປັນຈັ່ງໃດ? ຍອມຮັບນ້ຳໃຈເນາະ ເລື່ອງຄົນໄທນີ້ໃຈດີທຸກຄົນເນາະທຸກຄົນ. ໃຈດີກໍຄື ແລ້ວກະເຮົາບໍ່ວ່າເຮົາຊິໄປໃສນີ້ ເຂົາຊິ ສິ່ງທີ່ຂ້ອຍມັກທີ່ສຸດກໍຄື ຂ້ອຍເຫັນເວລາຄົນໄທນີ້ເນາະ ສົມມຸດວ່າເຂົາຊິຂັບລົດນີ້ ແລ້ວເຮົາຊິອອກຈາກຊອຍອີ່ຫຍັງນີ້ ຖ້າມີລົດທີ່ຈອດໃຫ້ເຮົາໄປກ່ອນ ເຂົາຊິມັກກົ້ມຫົວໃສ່ ມັນກໍຄືກັບວ່າ ຂອບຄຸນຄັບເນາະ ປະມານນີ້ແຫຼະ. ເອີ ຂອບຄຸນຄັບ ຄືຂອບໃຈບ້ານເຮົາເນາະ. ເໝືອນວ່າ ຂອບໃຈເນາະ ເໝືອນບາງທີອາດຈະບໍ່ໄດ້ເວົ້າອອກມາ ແຕ່ວ່າ ແມ່ນ ກິລິຍາທ່າທາງທີ່ສະແດງອອກມາຄືເຄົາລົບໃຫ້ກຽດ. ເອີ ຂ້ອຍເຫັນຕະຫຼອດເດ້ ເວລາເຂົາອັນນັ້ນນະ ເຂົາຊິກົ້ມຫົວແບບນີ້ ຂ້ອຍກໍໄປໃສຄືກັນແຫຼະ ຖ້າເຮົາຍ່າງໄປນະ ມີລົດຈອດໃຫ້ເຮົາ ເຮົາຕ້ອງກົ້ມຫົວໃຫ້ແຫຼະ. ຄືແບບເຮົາຊິຍ່າງຂ້າມທາງ ສົມມຸດເຂົາຈອດໃຫ້ເຮົາຂ້າມ ກໍຄືແບບຂອບຄຸນເນາະ. ແມ່ນໆ ກໍຄືເປັນແບບອີກສິ່ງໜຶ່ງທີ່ເຮົາແບບເຮົາເຫັນແລ້ວຮູ້ສຶກວ່າມັກ ມັກ ປຶ້ມໃຈ ແບບ ໂອ້ ຄົນໄທນີ້ແບບເປັນຄົນທີ່ແບບ ຊິວ່າຈັ່ງໃດ ມາລະຍາດດີ ທາງສັງຄົມ ເອີ ມາລະຍາດທາງສັງຄົມດີ. ກໍຖືວ່າເນາະ ພີ່ນ້ອງ ໜຸ່ມຈາກບ້ານນອກ ພີ່ນ້ອງ ຄືບ່າວກ້ວຍນີ້ມີພີ່ນ້ອງກັນຈັກຄົນ? ພີ່ນ້ອງປະ ມານສີ່ຫ້າຄົນນີ້ແຫຼະ. ຕອນນີ້ທີ່ຢູ່ນຳກັນມີອ້າຍຄົນໜຶ່ງ ນ້ອງສາວສອງ ແລ້ວກໍມີແມ່. ພໍ່ນະເສຍໄປດົນແລ້ວ. ໂອ້ ປະມານ 4-5 ປີແລ້ວ. ບ່າວກ້ວຍເປັນລູກຄົນທີເທົ່າໃດ? ລູກຄົນທີສີ່. ທີສີ່ບໍ? ມີເອື້ອຍສອງຄົນ. ຕອນນີ້ນີ້ມີຄອບຄົວ ມີລູກມີເຕົ້າຢູ່ນີ້? ຍັງ ມີແຕ່ອ້າຍມີຄອບຄົວແລ້ວ. ບ່າວກ້ວຍຍັງໂສດ? ຍັງ. ເປັນຜູ້ບ່າວ? ແມ່ນ. ໂອ້ ຫາຜູ້ສາວຢູ່. ຊິມາຫາເມຍຢູ່ໄທບໍ? ຫຼາຍຄົນເດ້ ຫຼາຍຄົນໄດ໋ນີ້ເນາະພີ່ນ້ອງ ມາປະເທດໄທນີ້ກໍບໍ່ໄດ້ວ່າໄດ້ແຕ່ເງິນເດ້ ບໍ່ໄດ້ວ່າແຕ່ໄດ້ເງິນໄດ້ມາຢູ່ໄທ ບໍ່ໄດ້ວ່າແຕ່ໄດ້ປະສົບການຄວາມຮູ້ໄດ້ ໄດ້ລູກໄດ້ເມຍກໍຢູ່ໄທເດ້ ໄດ້ເງິນແຕ່ງເມຍກໍຢູ່ໄທໄດ້. ແມ່ນໆ. ຫຼາຍຄູ່ຫຼາຍຄົນເປັນແນວນັ້ນໄດ໋ ບ່າວກ້ວຍ ເຈົ້າກໍຊິເປັນລາຍຕໍ່ໄປ. ແຕ່ບໍ່ຮູ້ວ່າເຮົາຊິມີຫຼືບໍ່. ນີ້ແຫຼະ ຕະຫຼົກໆໄປແດ່ຈັກໜ້ອຍເນາະ. ເວົ້າງ່າຍໆກໍຄືໄດ້ມາເຫັນຄວາມແຕກຕ່າງຈາກບ້ານເຮົາເນາະ ຫຼາຍສິ່ງຫຼາຍຢ່າງ ນິໄສໃຈຄໍຂອງຄົນໄທແບບນີ້ ມາລະຍາດທາງສັງຄົມຫຼາຍໆຢ່າງ. ແລະມີອີກຢ່າງ ທີ່ນີ້ນະ ທີ່ເຮົາຍ່າງມາຈາກຊອຍເນາະ ຊອຍທີ່ອ້າຍຢູ່ຫັ້ນລະ ແລ້ວຂ້ອຍໄປຊື້ນ້ຳ ຫຍັງເຂົາເອີ້ນ ຊາກວຍບໍ ຈອກລະ 20 ບາດເນາະ ເພິ່ນວ່າ ແຕ່ວ່າຂ້ອຍນະເງິນບໍ່ພໍ ເງິນນະມີຢູ່ 15 ບາດ ແລ້ວເພິ່ນກໍວ່າບໍ່ເປັນຫຍັງ 15 ບາດກໍເອົາ ກໍຄືນ້ຳໃຈນັ້ນດີເນາະ ຄົນໄທນີ້ ນ້ຳໃຈດີຂະໜາດ. ເວົ້າງ່າຍໆຄືເຮົາມີແບັງໃຫຍ່ໂພດ ແລ້ວຊິໄປຈ່າຍເພິ່ນ ແມ່ນ 20 ບາດ. ແມ່ນ ຊິໄປຈ່າຍເພິ່ນ 20 ບາດ ເພິ່ນກໍບໍ່ມີເງິນທອນເນາະ ເອົາງ່າຍໆກໍຄືເອົາແຕ່ 15 ບາດພໍຫັ້ນນະ. ເອົາແບັງພັນໄປຊື້ເນາະພີ່ນ້ອງ 20 ບາດ ແມ່ຄ້າບາງຄົນເພິ່ນອາດຈະແບບວ່າ ເພິ່ນກໍອາດຈະຫວງແບັງຍ່ອຍເພິ່ນໄວ້ເນາະ ບາງຄົນເພິ່ນຈະແລກມາແບັງ 20 ເປັນ 500 600 ຈັ່ງຊີ້ ເພິ່ນອາດຈະຫວງໄວ້ເດ້ ເພາະວ່າບາງຄົນອາດຈະເພິ່ງຂາຍຂອງ ເພິ່ງເຂັນອອກມາຈັ່ງຊີ້ນະ ເພິ່ນກໍເລີຍແບບລົດໃຫ້ເນາະ ກໍຖືວ່າເປັນນ້ຳໃຈທີ່ໄດ້ຮັບຈາກພີ່ນ້ອງຝັ່ງໄທ ແລ້ວກໍຫຼາຍສິ່ງຫຼາຍຢ່າງ ກໍຄືຢາກບອກບ່າວກ້ວຍເນາະ ໃນຖານະທີ່ເພິ່ງເຂົ້າມາໃໝ່ ຄືສັງຄົມໄທເປັນສັງຄົມທີ່ແບບວ່າໂອບອ້ອມອາລີ ແລ້ວກໍເປັນສັງຄົມໜຶ່ງທີ່ຂ້ອຍກໍມັກຄືກັນ ບໍ່ວ່າຊິເປັນການເຮັດຫຍັງກໍຕາມ ຄົນໄທຊິມີລະບຽບທຸກຢ່າງ ຕໍ່ແຖວກັນແບບວ່າໃຫ້ກຽດກັນແລະກັນ ບໍ່ແຊງຄິວກັນ ບໍ່ອີ່ຫຍັງ ເຮົາກໍຊິໄດ້ເຫັນໃນສັງຄົມໄທຫຼາຍໆຢ່າງເນາະພີ່ນ້ອງ ອັນນີ້ຄືຄວາມເປັນຈິງເລີຍເດ້. ຄືການຫຼິ້ນສົງການນີ້ ມື້ນີ້ຫຼິ້ນສົງການ ບ່າວກ້ວຍຫຼິ້ນຢູ່ບ້ານ ຫຼິ້ນສົງການຫຼິ້ນແນວໃດ? ກໍຄືເຮົາເລາະໄປເລາະມານີ້ແຫຼະ ໄປອາບ ບ້ານເຮົາມັນຊິມີນ້ຳເຊເນາະ ນ້ຳເຊ ນ້ຳຫ້ວຍຫຍັງນີ້ ໄປເລາະໄປອາບນ້ຳໄປຫັ້ນລະ ແຕ່ວ່າຢູ່ນີ້ມັນອາດຊິແຕກຕ່າງຈາກບ້ານເຮົາ. ຄືການຫຼິ້ນສົງການໃນປະເທດໄທກໍຢາກຊິເຕືອນບ່າວກ້ວຍ ກໍຄືໜຶ່ງ ຖ້າເຂົາບໍ່ຍິນຍອມໃຫ້ເຈົ້າສາດນ້ຳ ເຈົ້າບໍ່ຕ້ອງສາດ ກໍຄືແຕ່ໄປສາດເຈົ້າມີຄວາມຜິດ. ຖ້າສອງມາກໍຄືແບບວ່າ ເຈົ້າໄປສາດນ້ຳໃສ່ຄົນອື່ນ ແລ້ວໄປເຮັດຊັບສິນເຂົາເສຍຫາຍ ປະເພດໂທລະສັບອີ່ຫຍັງຕ່າງໆ ກໍຊິເພີ່ມຄະດີຂຶ້ນອີກ. ກໍຜິດອີກ. ຜິດ ແຕ່ວ່າຄົນລະຄະດີເດ້. ຄະດີທຳໃຫ້ຄົນອື່ນເສຍຊັບ ກໍຄືອີກຄະດີໜຶ່ງເດ້. ແລ້ວບັດນີ້ເຮົາໄປປະແປ້ງນີ້ ຄືໄທເພິ່ນບໍ່ໃຫ້ປະແປ້ງ ມັນຊິກາຍເປັນລວນລາມ ລວນລາມ. ຖ້າຈະຜິດຈັ່ງຊັ້ນ ມີການເສບຖືກເນື້ອຕ້ອງໂຕ ມັນຈະເປັນຂໍ້ຫາອະນາຈານ ຫຼືວ່າລວນລາມ ມັນກໍຊິຄະດີໜຶ່ງເດ້. ກໍຄືວ່າຕ້ອງລະວັງ ຄືຕ້ອງລະວັງຫຼາຍໆສິ່ງຫຼາຍໆຢ່າງ ມັນມີຫຼາຍກວ່ານີ້ ອັນນີ້ຊິເວົ້າເປັນຄ່າວໆ ກໍຄືການຫຼິ້ນປະເພນີຫຼິ້ນສົງການ ເຮົາຊິຍ່າງໄປໝ່ອງໃດ ເຮົາຈະສາດນ້ຳໃສ່ໃຜກໍໄດ້ ບໍ່ໄດ້. ບໍ່ຄືທາງບ້ານເຮົາ. ເພິ່ນຊິໃຫ້ເປັນຈຸດເປັນທີ່ເປັນທາງ ອັນນີ້ກໍຊິມາບອກ. ທາງບ້ານເຮົາ ຈາກທີ່ເຄີຍຫຼິ້ນສົງການມາ ຖ້າເຮົາຫຼິ້ນຢູ່ບ້ານເຮົານີ້ ມັນເປັນເສັ້ນທາງດຳເນາະ ເສັ້ນທາງໃຫຍ່ ໄປມາ ໄປມາກໍສາດ ໄປມາກໍສາດໃສ່ເລີຍ. ບໍ່ໄດ້ ໜຶ່ງ ລົດແລ່ນໃນທ້ອງຖະໜົນນີ້ ໄປສາດໃສ່ລົດເພິ່ນ ທຳໃຫ້ລົດເພິ່ນນີ້ເກີດອຸບັດຕິເຫດ ລົ້ມອີ່ຫຍັງມານີ້ກໍຊິອີກຄະດີໜຶ່ງ. ມັນກໍຄືແບບວ່າມັນມີກົດໝາຍຄວບຄຸມຫຼາຍໆຢ່າງ ຄື ສົງການກໍໃກ້ຊິຮອດແລ້ວ. ການທີ່ເຂົາມາປະເທດໄທ ຊິຖ່າຍຄລິບຖ່າຍຫຍັງກໍຍາມ ພະຍາຍາມຢ່າໄປຖ່າຍຖືກໜ້າຄົນ ເພາະວ່າເພິ່ນຊິມີກົດໝາຍຄວບຄຸມດູແລ ເຂົາຊິຫ້າມແບບຢ່າເຂົ້າກ້ອງຫຍັງນຳເຮົາ ໂດຍເພິ່ນບໍ່ໄດ້ຍິນຍອມ. ພະຍາຍາມແບບວ່າ ຖ່າຍໄກໆ ວ່າເຫັນໜ້າໃຜກໍໄດ້ ຄັນຢາກຖ່າຍຄລິບຖ່າຍຫຍັງເຮັດຄອນເທັນ ອັນນີ້ກໍຊິບອກເປັນຄວາມຮູ້ເນາະ. ແລ້ວກໍເລື່ອງການໃຊ້ຊີວິດໃນເມືອງໄທກໍເບິ່ງເພິ່ນຫັ້ນແຫຼະ ຄົນໄທກໍເປັນຄົນນິໄສດີຢູ່ແລ້ວ ຄືເຮົາຮູ້ແຫຼະ ເປັນຄົນທີ່ແບບວ່າມີໃຈທີ່ແບບວ່າເມດຕາຄົນຢູ່ແລ້ວນະ. ຄືບ່າວກ້ວຍຢູ່ 3 ເດືອນນີ້ ໜ້າຈະເຫັນຫຍັງຫຼາຍໆຢ່າງ. ກໍໄດ້ເຫັນຢູ່. ແລະການໃຊ້ຊີວິດກໍເປັນຈັ່ງໃດ ແຕກຕ່າງບໍ່ຈາກບ້ານເຮົາ? ກໍແຕກຕ່າງຢູ່ ແຕກຕ່າງຫຼາຍຢ່າງເນາະ. ຫຼາຍຢ່າງອີ່ຫຼີ ເພາະວ່າເຮົາເກີດມາໃນເຂດຊົນນະບົດ ແລ້ວເຮົາກໍບໍ່ເຄີຍເຂົ້າໃນເມືອງ ບໍ່ວ່າຈະໃນເມືອງ ຕົວເມືອງໃຫຍ່ໆໃນປະເທດລາວເຮົາ ເຮົາກໍບໍ່ເຄີຍໄປເນາະ. ກໍເລີຍ ຫຼັງຈາກທີ່ເຮົາມາຈາກຊົນນະບົດແລ້ວ ເຮົາກໍມາປະເທດໄທເລີຍ ເຮົາກໍໄດ້ເຫັນແບບນີ້ ແລ້ວກໍໄດ້ເຫັນຄວາມແຕກຕ່າງ ຄວາມຈະເລີນ ຕອນນີ້ນະ ຢ່າງ ຕອນນີ້ບ່າວກ້ວຍວ່າຢາກນັ່ງລົດໄຟຟ້າໃຕ້ດິນ ບໍ່ເຄີຍນັ່ງແລ້ວ. ຍັງບໍ່ເຄີຍ. ຢາກລອງນີ້ເນາະ ແລ້ວກໍລອງ ລົດໄຟຟ້ານັ່ງແລ້ວ ມື້ນີ້ລະ ລົດໄຟຟ້ານັ່ງແລ້ວວ່າຊັ້ນ ພີ່ນ້ອງ ນັ່ງແລ້ວ ເພິ່ນວ່າ ເປັນແນວນີ້ເນາະ ເພິ່ນວ່າ. ແລ້ວບາດນີ້ເພິ່ນນັ້ນ ເພິ່ນຖາມຂ້ອຍ ບິກຊີ ໂລຕັສ ຄືຫຍັງ ເພິ່ນວ່າ ເພິ່ນຍັງບໍ່ເຄີຍເຂົ້າຫ້າງບິກຊີ ໂລຕັສ ເຊເວັ່ນນີ້ກະຍັງບໍ່ເຄີຍເຂົ້າ ຫາກໍເຂົ້າມື້ນີ້ເປັນຄັ້ງແລກ. ແມ່ນ ຫາກໍເຂົ້າມື້ນີ້ແຫຼະ. ກິນເຂົ້າກ່ອງກໍມື້ນີ້ເປັນຄັ້ງແລກ ເພິ່ນວ່າ ພີ່ນ້ອງ. ແລ້ວຫ້າງເພິ່ນວ່າກໍຍັງບໍ່ເຄີຍເຂົ້າຫ້າງດັງໆຫຼູໆວ່າຊັ້ນພີ່ນ້ອງ. ມື້ນີ້ກໍພາເຂົາມາຫ້າງສະຫຍາມສະເກັດ ຍັງບໍ່ໄດ້ພາໄປເຊັນທຣັນເວີ ຫຼືວ່າອີ່ຫຍັງໃດ ຍັງມີຫຼາຍສິ່ງຫຼາຍຢ່າງທີ່ໄດ້ຕ້ອງໄປມື້ນີ້ເນາະ. ມື້ນີ້ເນາະພີ່ນ້ອງ ບ່າວເຕໂພນກໍແບບນັດພໍ້ເພິ່ນນີ້ກໍເປັນຄັ້ງແລກ ກໍບໍ່ເຄີຍແບບວ່າຮູ້ຈັກມັກຄຸ້ນກັນດອກ ແບບວ່າຄຸຍກັນມາສັກພັກໜຶ່ງ ກໍຜ່ານໂລກໂຊຊຽວພີ່ນ້ອງ ຜ່ານໂລກອອນລາຍ ກໍວ່າເຫັນນ້ອງເພິ່ນມາກຸງເທບ ກໍຖາມຄວາມເປັນຢູ່ວ່າມາເຮັດຫຍັງຈັ່ງຊັ້ນຈັ່ງຊີ້ພີ່ນ້ອງ. ກໍຄືເປົ້າໝາຍນີ້ກໍຢາກມາຫາເງິນ. ແມ່ນ ເປົ້າໝາຍຄືເງິນ. ຫາເງິນໄປເຮັດຫຍັງ ເປົ້າໝາຍໃນຊີວິດ ຄິດວ່າຢາກເອົາ ຫາເງິນໄດ້ຈາກໄທ ຢາກໄປເຮັດຫຍັງ? ເຮັດບ້ານ. ໂອ້ ເປົ້າໝາຍໃຫຍ່ເລີຍວ່າຢາກໄດ້ເຮືອນ. ແມ່ນ ຢາກໄດ້ເຮືອນ. ຢາກສ້າງເຮືອນເລີຍ. ບ້ານເຮົາກໍຄືເອີ້ນວ່າເຮືອນ ຢາກໄດ້ເຮືອນເນາະ. ຄັນວ່າບ້ານນີ້ກໍມັນເປັນທັງໝູ່ບ້ານເນາະ. ແມ່ນ. ຈະບອກໃຫ້ພີ່ນ້ອງຂອງໄທນຳກໍສ້າງບ້ານຊະໄປ ສ້າງເຮືອນໃໝ່ເນາະ. ແມ່ນ. ຄວາມຫວັງຄອບຄົວພໍ່ແມ່ເລີຍ ໃຫ້ນ້ອງເລີຍ. ອັນນີ້ກໍຄືເວົ້າງ່າຍໆ ຄືຄວາມຫວັງຂອງສະເພາະຕົວເຮົາເອງ ຄືເຮົາຢາກສ້າງເຮືອນໃຫ້ຕົວເອງ ໃຫ້ຕົວເອງເລີຍ ເພື່ອອະນາຄົດ ເວົ້າງ່າຍໆເນາະ. ເວົ້າງ່າຍໆນີ້ ເພິ່ງມາ 3 ເດືອນນີ້ຊິເອົາເຮືອນແລ້ວໄດ໋ພີ່ນ້ອງ. ຄວາມຄິດ ເຈົ້າຊິຢູ່ໄທ ຄິດໄວ້ແຕ່ດົນແລ້ວ. ບໍ່ ເຈົ້າຊິຢູ່ໄທຈັກປີ ບໍ່ຖາມເຈົ້າ ເຈົ້າຄວາມຄິດເຈົ້າ. ອັນນີ້ກໍຍັງບໍ່ຮູ້ຄືກັນ. ໃຫ້ຄຳຕອບບໍ່ໄດ້. ໃຫ້ຄຳຕອບບໍ່ໄດ້. ຊິຢູ່ໄປເລື້ອຍໆບໍ່? ແລ້ວແຕ່ສະຖານະການວ່າເຮົາຊິຢູ່ແລ້ວມັນເປັນຈັ່ງໃດຈັ່ງໃດ ຄ່ອຍວ່າກັນໃໝ່ເລື່ອງນີ້. ແຕ່ວ່າມາຮອດກຸງເທບແລ້ວກໍບໍ່ເລັງ ບໍ່ເຫັນຫຼົງຄວາມຈະເລີນຕິ ບໍ່ລືມຕົວເອງຕິບາດນີ້? ໂອ້ຍ ບ້ານເມືອງເຮົາກໍ ບ້ານເຮົາກໍຄືບ້ານເຮົາຫັ້ນແຫຼະ. ສົມມຸດວ່າຄືຈັ່ງຊີ້ເດ້ ອ້າຍຊິບອກເຈົ້າ ບາງຄົນນີ້ເນາະ ມາຢູ່ກຸງເທບນີ້ ເງິນເດືອນວັນລະ 400-500 ບໍ່ພໍກິນໃດ໋ ໃຊ້ຂອງຫຼູໃດ໋ ໄອໂຟນ ຕ້ອງໃຊ້ໄອໂຟນເທົ່ານັ້ນໃນໂທລະສັບ ເສື້ອຜ້ານີ້ກໍຕ້ອງເປັນຂອງມີຍີ່ຫໍ້ແດ່ໜ້ອຍໜຶ່ງ ແລ້ວກໍຕ້ອງສັ່ງຂອງອອນລາຍຕະຫຼອດ. ສັ່ງອີ່ຫຍັງຂອງອອນລາຍມາຢູ່ 3 ເດືອນນີ້ ໄດ້ສັ່ງຫຍັງ? ສັ່ງ. ສັ່ງອີ່ຫຍັງມາ? ສັ່ງເສື້ອ ສັ່ງສົ້ງ ກາງເກງນີ້ແຫຼະ ແຕ່ວ່າຄືແຫຼະ ຄືວ່າແຫຼະເນາະ ເຄື່ອງອອນລາຍມັນກະບໍ່ຕົງປົກດອກສ່ວນຫຼາຍ ອັນນີ້ເວົ້າຕົງໆເນາະ. ເນາະພີ່ນ້ອງ ຄືບາງຄົນອາດຊິບອກວ່າ ເພິ່ນຊິລືມເຈົ້າຂອງ ຫຼືວ່າໃຊ້ຊີວິດແບບວ່າຫຼູຫຼາເກີນໄປເດ້ ບາງຄົນຊິເປັນແນວນັ້ນເດ້. ອັນນີ້ຄືຢາກຝາກບອກພວກເຈົ້າ ແບບວ່າມີແຕ່ວ່າເກັບເງິນ ແລ້ວກະພະຍາຍາມມີເປົ້າໝາຍ ແລ້ວກະເຮັດໃຫ້ມັນໄດ້. ພີ່ນ້ອງຝັ່ງໄທນີ້ມັນເປັນກຳລັງໃຈໃຫ້ເຮົາຢູ່ແລ້ວ ເພິ່ນຮັກແພງເຮົາຢູ່ແລ້ວເນາະ. ຄະແນນວ່າເຮັດໃຫ້ມັນຢູ່ໃນກອບ ຢູ່ໃຫ້ແບບວ່າບໍ່ສ້າງຄວາມເດືອດຮ້ອນ ບໍ່ໄປເຮັດຫຍັງທີ່ມັນເລີຍເຖີດ ໃຊ້ຊີວິດແບບວ່າມີງານເຮັດກະເຮັດງານໄປ ບໍ່ຕ້ອງໄປເຮັດອີ່ຫຍັງທີ່ມັນຜິດເນາະ. ຄືຄົນໄທເພິ່ນຮັກເພິ່ນແພງຢູ່ແລ້ວ ແຮງງານລາວ ສັງເກດເບິ່ງເດີ ຄົນລາວ ພະມ້າ ຂະເໝນນີ້ ຄົນລາວນີ້ຊິແບບວ່າບ້ານພີ່ເມືອງນ້ອງ ເພິ່ນຊິຄອມເມັນບອກເຮົາຕະຫຼອດເດ້. ກໍຄືບອກບົວກ້ວຍໄດ້ຮັບຄວາມເມດຕາຈາກພີ່ນ້ອງຝັ່ງໄທ ໄປຮັບຮອດໜ້າດ່ານແມ່ນບໍ່? ໄປຮັບ ແມ່ນ ໄປ ທັງທີ່ແບບບໍ່ແມ່ນຍາດຕິພີ່ນ້ອງ ແຕ່ກໍຍັງມີນ້ຳໃຈ ຄືຊິເວົ້າແລ້ວກັນເນາະພີ່ນ້ອງ. ຄລິບນີ້ກໍຢາກໃຫ້ບົວກ້ວຍຝາກເຖິງພີ່ນ້ອງຝັ່ງໄທ ຢາກຂອບຄຸນອີ່ຫຍັງແດ່? ກະບໍ່ມີຫຍັງຫຼາຍເນາະ ຄລິບນີ້ກະຢາກຂອບຄຸນພີ່ນ້ອງຝັ່ງໄທທຸກໆຄົນເນາະ ທີ່ເປັນຫ່ວງບົວກ້ວຍ ບໍ່ວ່າຈະຢູ່ໃສເນາະ ທາງເຟສບຸກ ຕິກຕັອກເນາະ ກະຫຼາຍຄົນເນາະ ທີ່ຄອມເມັນມາຫາບົວກ້ວຍ ບາງຄົນກະໃຫ້ກຳລັງໃຈ ບາງຄົນກະເຫັນບົວກ້ວຍລົງຄລິບໄປວ່າບໍ່ມີວຽກບໍ່ມີງານ ເພິ່ນກະຕິດຕໍ່ຊິຫາວຽກຫາງານໃຫ້ແຫຼະເນາະ. ຂອບໃຈ ຝາກຊ່ອງທາງແດ່. ຂອບຄຸນເນາະ ຄັນຊິວ່າຂອບໃຈນີ້ ຄົນໄທວ່າຂອບໃຈຕ້ອງໃຊ້ກັບຄົນລຸ້ນດຽວກັນ ຖ້າເປັນຜູ້ໃຫຍ່ກໍຕ້ອງຂອບຄຸນພຸ້ນນະເນາະ. ທັງຂອບຄຸນຂອບໃຈຊະ. ຂອບຄຸນຂອບໃຈພີ່ໆທຸກຄົນເນາະ ທີ່ຕ້ອນຮັບບົວກ້ວຍເປັນຢ່າງດີເນາະ. ບໍ່ມີຫຍັງຫຼາຍດອກ ຂອບຄຸນຫຼາຍໆຄັບ. ຝາກຊ່ອງທາງໃຫ້ເພິ່ນຕິດຕາມແດ່ ເພື່ອເພິ່ນຢາກໄປໃຫ້ກຳລັງໃຈ. ຊ່ອງທາງຢູທູບຕອນນີ້ກໍຄືວິຖີສາວລາວເນາະ ຊິຫາກະສ້າງມາໃໝ່ໆນີ້ແຫຼະ ຍັງບໍ່ຜ່ານກົດເກນຂອງຢູທູບຊັ້ນເນາະ. ຝາກທຸກຄົນເຂົ້າໄປຕິດຕາມແດ່ເນາະ ແລ້ວກະແຟນເພຈ ບ່າວກ້ວຍແຟນເພຈເນາະ ຝາກທຸກຄົນໄປຕິດຕາມແດ່ເດີເນາະ. ຄັບຜົມເນາະ ສຳລັບເລື່ອງລາວຂອງໜຸ່ມລາວມື້ນີ້ກໍຊິຝາກໄວ້ພຽງສ່ຳນີ້ພີ່ນ້ອງ. ພໍ້ກັນອີພີໜ້າພີ່ນ້ອງ ດຽວບ່າວເຕພົນຊິພາເພິ່ນຍ່າງເລາະຫ້າງ ເພິ່ນຢາກເລາະຫ້າງເພິ່ນວ່າເນາະພີ່ນ້ອງ. ກໍຝາກໄວ້ພຽງສ່ຳນີ້ພີ່ນ້ອງ ດຽວຊິໄປຕິດຖ່າຍທຳອີ່ຫຍັງ ຫຼືວ່າເພິ່ນຊິເຮັດອີ່ຫຍັງ ພີ່ນ້ອງກໍລໍຊົມລໍເບິ່ງພີ່ນ້ອງ. ສຳບາຍດີພີ່ນ້ອງ ສະຫວັດດີຄັບ.